ດີ ສະບາຍດີຍາມແລງເນາະພີ່ນ້ອງ, ມື້ນີ້ມາພົບມາພໍ້ກັບຊ່ອງບ່າວສາຍເມກ Channel ອີກແລ້ວພີ່ນ້ອງ. ມາພົບພໍ້ກັນໃນບັນຍາກາດຄຶ້ມຟ້າຄຶ້ມຝົນພີ່ນ້ອງເອີຍ. ມື້ນີ້ກໍໄດ້ ມື້ນີ້ກໍຮ້ອນອົບເອົ້າພໍສົມຄວນເນາະ, ເຮົາກໍໄດ້ອອກມາທົ່ງມາທ່າພີ່ນ້ອງເອີຍ. ອອກໄຮ່ອອກນາເນາະ, ມື້ນີ້ກໍແດດຂະໜາດພີ່ນ້ອງ, ແຕ່ຍັງດີໜ້ອຍໜຶ່ງເນາະ, ຊ່ວງຄ່ຳໆມາກໍມີຝົນຕົກລົງມາພີ່ນ້ອງເອີຍ. ອັນນີ້ກໍບັນຍາກາດໃນຍາມແລງໆເນາະ, ຟ້າຫຼັງຝົນມື້ເນາະ. ອັນນີ້ກໍມີຝົນຕົກລົງມາໃຫ້ຊຸ່ມຊ່ຳສັກໜ້ອຍເນາະ, ຕົ້ນໄມ້ໃບຫຍ້າກໍຂຽວອຶມທຳ. ບັນຍາກາດເນາະ, ບັນຍາກາດໃນຍາມຄ່ຳໆ ມັນກໍຊິມືດສັກໜ້ອຍແດ່. ອັນນີ້ກະເປັນເວລາເກືອບ 4-6 ໂມງແລ້ວພີ່ນ້ອງ, ຫຼືວ່າ 18 ນາລິກາເນາະ, ຄ່ອຍຄ່ຳລົງແລງ. ກໍອອກມາທົ່ງມາທ່າພີ່ນ້ອງເອີຍ. ບັນຍາກາດໃນຍາມນີ້ກະຢາກເຢັນໃຈວາຍສັກໜ້ອຍພີ່ນ້ອງ, ເພາະມັນເປັນໜ້າແລ້ງຢູ່ເນາະ. ອາກາດກໍຍັງຢາກຮ້ອນອົບເອົ້າຢູ່, ແຕ່ມີຝົນຕົກພີ່ນ້ອງມື້ນີ້ ເຮັດໃຫ້ຊຸ່ມຊ່ຳຂຶ້ນມາສັກໜ້ອຍເນາະ. ຕອນນີ້ເຮົາກໍມາທົ່ງມາທ່າພີ່ນ້ອງເອີຍເນາະ, ອອກທົ່ງອອກທ່າ ທ້ອງໄຮ່ທ້ອງນາພີ່ນ້ອງ. ຟ້າຫຼັງຝົນພີ່ນ້ອງເອີຍ, ມື້ນີ້ກໍ ເອີຍ ອາກາດແຈ່ມໃສພີ່ນ້ອງ. ບາງທີມັນອາດຝົນກໍຍັງຊິຕົກຢູ່ເນາະ, ຟ້າກໍຍັງດັງຄຶ້ມຄ່ຳຄຶ້ມຄ່ຳຢູ່ພີ່ນ້ອງເອີຍ. ແຕ່ເຮົາກໍປິດສັນຍານແລ້ວເນາະ, ປິດສັນຍານ ເປີດໂໝດເຄື່ອງບິນໄວ້ເນາະ, ເຮົາກໍໄດ້ຖ່າຍທຳທາງກ້ອງເນາະ ໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງໄດ້ຊົມກັນ ວ່າບັນຍາກາດບ້ານນອກບ້ານນາ ຢູ່ເຂດຊົນນະບົດບ້ານເຮົາ ໜ້າແລ້ງເປັນແນວໃດພີ່ນ້ອງ. ບາງຄົນກໍໄປຢູ່ຕ່າງຖິ່ນຕ່າງແດນເນາະ, ຢາກຮູ້ຢາກເຫັນວ່າມັນເປັນແນວໃດ ທຳມະຊາດບ້ານເຮົາຍາມນີ້ກໍໄດ້. ເຮົາກໍໄດ້ມາຖ່າຍທຳໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງເນາະ, ກະຄືເກົ່າຄືຫຼັງແຫຼະພີ່ນ້ອງເອີຍ, ມັນກະບໍ່ມີການປ່ຽນແປງຫຍັງມາກມາຍເນາະ. ທຳມະຊາດມັນກະຍັງພໍໄດ້ອຸດົມສົມບູນຢູ່, ຫາຢູ່ຫາກິນແບບທຳມະຊາດກະຍັງພໍໄດ້ຢູ່ພີ່ນ້ອງ, ຫາກົບຫາຂຽດ ຫຼືວ່າຫາປູຫາປາ